ມື້ນີ້ທາງວາລາກະຊິມາເຮັດຕາມຈຸດປະສົງຂອງທາງເອື້ອຍຈັນເພິ່ນ ພີ່ນ້ອງເອີຍເນາະ. ຊິໄດ້ຊື້ເຂົ້າໄປໃຫ້ທາງເອື້ອຍບຸນມີເນາະ ພີ່ນ້ອງເນາະ ແລ້ວກະຈ້າງວານທາງບ່າວແກ້ວ ພີ່ນ້ອງເອີຍ ໄປສົ່ງ ກໍຖືວ່າມັນໄກ ພີ່ນ້ອງເອີຍເນາະ ໄລຍະທາງກະ 20 ປາຍກິໂລເນາະ ພີ່ນ້ອງ 20 ປາຍກິໂລ ເກືອບ 30 ທາງກະຍາກເນາະ. ວາລາກະຊິໄດ້ໃຫ້ລົດໄຖເພິ່ນເອົາໄປສົ່ງຄືເກົ່າ ພີ່ນ້ອງເອີຍນີ້. ສະບາຍດີ ສະບາຍດີ. ວ່າກະມື້ນີ້ກະຊິອອກເດີນທາງໄກແດ່ເດີ. ໂດຍ. ກະຊິຈ້າງເຈົ້າເນາະ. ໂດຍ. ເອົາ ສອງສອບ ເອົາໄປສົ່ງໃຫ້ເພິ່ນແດ່ເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ເດີນທາງມາສົ່ງເຂົ້າພໍດີເລີຍ ພີ່ນ້ອງເອີຍ. ກໍພໍດີທາງລົດນ້ຳບາດານເພິ່ນກໍມາເຈາະແລ້ວ ພີ່ນ້ອງເອີຍ. ທາງສ້າງເຮືອນກັບຜູ້ຊ່ອຍກັນຕອກຕຸບຕັບຕຸບຕັບຢູ່ ພີ່ນ້ອງເອີຍ. ປາໂທ້ ແອ້ມແປ້ນລະ ພີ່ນ້ອງເອີຍ ບ້ານນີ້ເນາະ. ນີ້ ແອ້ມລະເນາະ. ໂອ້ ຄັກເລີຍ. ລາວບອກ ເພິ່ນຢາກໃຫ້ເຈົ້າໃສ່ບານປະຕູ ໃສ່ບໍ່ແຫຼະ? ໃສ່ ປະຕູກໍໃສ່ ຢາກໃສ່ແນວໃດກໍໃສ່ ເອົາຕາມ. ອໍ ແຕ່ເຈົ້າມັກບໍ່ແບບນີ້? ເຈົ້າມັກບໍ່? ແບບນີ້ລະມັກ ແຕ່ວ່າຈົ່ງ ຮະ ເຈາະປະຕູ ໃສ່ບານປະຕູ ບານເຈາະຕະກ່ອນໜ້ອຍ ຕະກ່ອນບານເຈາະ ໃສ່ບານປະຕູໃຫ້ລາວແດ່ເດີ. ບາດນີ້ພີ່ນ້ອງເອີຍ ທາງບ່າວແກ້ວກໍເອົາມາຮອດແຫຼະ ເຂົ້າສານ ອັນນີ້ສອງສອບເດີ 50 ກິໂລ ສອບໜຶ່ງພໍດີ 100 ໂລນີ້. ໃຫ້ຊ່າງຫາມຊ່ອຍ ພີ່ນ້ອງເອີຍ. ອັນນີ້ກໍເປັນຈຸດປະສົງຂອງທາງເອື້ອຍຈັນຈາກຮົງກົງ ພີ່ນ້ອງເອີຍ. ເພິ່ນກໍເອັນດູເມດຕາສົງສານຄອບຄົວທາງເອື້ອຍບຸນມີ ພີ່ນ້ອງ. ນີ້ແຫຼະ ສະພາບການເປັນຢູ່ເພິ່ນກໍໄດ້ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ທາງບ່າວຫຼ້າກະຊິມາເຮັດຕາມຈຸດປະສົງຂອງທາງເອື້ອຍຈັນເພິ່ນ ພີ່ນ້ອງເອີຍເນາະ. ຊິໄດ້ຊື້ເຂົ້າໄປໃຫ້ທາງເອື້ອຍບຸນມີເນາະ ພີ່ນ້ອງເນາະ ແລ້ວກະຈ້າງວານທາງບ່າວແກ້ວ ພີ່ນ້ອງເອີຍ ໄປສົ່ງ ກໍຖືວ່າມັນໄກ ພີ່ນ້ອງເອີຍເນາະ ໄລຍະທາງກະ 20 ປາຍກິໂລເນາະ ພີ່ນ້ອງ 20 ປາຍກິໂລ ເກືອບ 30 ທາງກະຍາກເນາະ. ບ່າວຫຼ້າກະຊິໄດ້ໃຫ້ລົດໄຖເພິ່ນເອົາໄປສົ່ງຄືເກົ່າ ພີ່ນ້ອງເອີຍນີ້. ສະບາຍດີ ສະບາຍດີ. ວ່າກະມື້ນີ້ກະຊິອອກເດີນທາງໄກແດ່ເດີ. ໂດຍ. ກະຊິຈ້າງເຈົ້າເນາະ. ໂດຍ. ເອົາ ສອງສອບ ເອົາໄປສົ່ງໃຫ້ເພິ່ນແດ່ເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ແລ້ວກະຊິໃຫ້ຄ່ານ້ຳມັນເພິ່ນຂຶ້ນອີກ ພີ່ນ້ອງເອີຍ ມັນໄກ ປະມານ 400,000 ພີ່ນ້ອງເອີຍເນາະ. ຕະກີ້ 350,000 ພີ່ນ້ອງ ຊິໃຫ້ເພິ່ນເປັນ 400,000 ເນາະ ມັນໄກແຮງເນາະ ພີ່ນ້ອງ. ຜູ້ເພິ່ນກໍຊິເອົາໄປລະ ພີ່ນ້ອງເອີຍ. ບ່າວຫຼ້າກໍຊິໄດ້ມາຈ່າຍເງິນກ່ອນ ພີ່ນ້ອງເອີຍ ມື້ນີ້. ອັນນີ້ກໍຊິໃຫ້ຄ່ານ້ຳມັນເພິ່ນໄປກ່ອນເນາະ. ໂດຍ ເອົາຄ່ານ້ຳມັນໄປກ່ອນເດີ. ໂດຍ. ພໍດີເຈົ້າມຸ່ງໜ້າອອກກ່ອນນະ ເຮົາຊິໄດ້ຈ່າຍເງິນກ່ອນເດີ. ໂດຍ. ໂອເຄ ພີ່ນ້ອງເອີຍ ເພາະມັນໄກແດ່ ຈະໃຫ້ເພິ່ນອອກກ່ອນເນາະ ອອກໄປແຕ່ເຊົ້າໆເລີຍໃນມື້ນີ້ ແລ້ວກໍຊິເຂົ້າໄປຕິດຕາມເລື່ອງຂອງນ້ຳບາດານນຳແດ່ເນາະ. ເທົ່າໃດລະ? 400,000. 1,400,000. ແມ່ນ. ອໍ ພີ່ນ້ອງ ສອບລະ 700,000 ລະເນາະ. ນັ້ນລະ. ພີ່ນ້ອງເອີຍ ດຽວບ່າວຫຼ້າຊິຈ່າຍເງິນໃຫ້ເພິ່ນກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍ ສອງກະສອບເນາະ ໃຫ້ເຈົ້ານັບເບິ່ງກ່ອນເນາະ ນັບເປັນທີລະຄັດກໍໄດ້. ໂອເຄເນາະ. ໂອເຄ. ຂອບໃຈເດີ. ຂອບໃຈຄືກັນ. ຕັ້ງແຕ່ຂອງໂຮງສີ. ໂອເຄ ທາງບ່າວຫຼ້າກະຕ້ອງຂອບບຸນຂອບຄຸນທາງເອື້ອຍຈັນເນາະ ອັນນີ້ກໍເປັນງົບປະມານຂອງເພິ່ນ ພີ່ນ້ອງເອີຍເນາະ ແລ້ວເຮົາກໍເຮັດຕາມຈຸດປະສົງຂອງເພິ່ນເນາະ. ໂອເຄ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ອອກເດີນທາງໄປຕິດຕາມເບິ່ງທາງ ລົດເຈາະນ້ຳບາດານ ແລ້ວກະໄປມອບເຂົ້າໃຫ້ທາງອັນເອື້ອຍບຸນມີເລີຍເນາະ ພີ່ນ້ອງເອີຍ. ໂອເຄ ພົບພໍ້ກັນພຸ້ນແຫຼະ ຢູ່ບ້ານເພິ່ນເລີຍ. ພີ່ນ້ອງເອີຍເນາະ ທາງວາລາກະເດີນທາງມາສົ່ງເຂົ້າພໍດີເລີຍ ພີ່ນ້ອງເອີຍ. ກະພໍດີທາງອັນລົດນ້ຳບາດານເພິ່ນກະມາເຈາະແລ້ວ ພີ່ນ້ອງເອີຍ. ທາງສ້າງເຮືອນກະຜູ້ຊ່ອຍກັນຕອກຕຸບຕັບຕຸບຕັບຢູ່ ພີ່ນ້ອງເອີຍ. ປາໂທ້ ແອ້ມແປ້ນລະ ພີ່ນ້ອງເອີຍ ບ້ານນີ້ເນາະ. ແອ້ມລະເນາະ. ໂອ້ ຄັກເລີຍ. ລາວບໍ່ເອົາບໍ່ປະຕູປ່ອງຢ້ຽມ? ລາວບໍ່ເອົາບໍ່ປະຕູປ່ອງຢ້ຽມ? ເຮັດໃຫ້ລາວແດ່ປ່ອງໜຶ່ງ. ເຮັດດ້ານໜຶ່ງ ຫຼືວ່າດ້ານຂ້າງນະ ເຈາະເອົາໄດ້ບໍ່? ໂອ້ຍ ຢ່າກັນປະຕູດຽວບໍ່ເນາະ ປະຕູ ເອົາດ້ານໃດ? ເຮົາບໍ່ເຈາະກໍໄດ້ ຮະ? ບໍ່ໃສ່ກໍໄດ້. ມັນບໍ່ຮ້ອນບໍ່? ເຈົ້າມັກແບບນີ້ບໍ່? ມັກນ້ອຍໆບໍ່? ເຂົາຢາກໃຫ້ເຈົ້າໃສ່ບານປະຕູ ໃສ່ບໍ່ແຫຼະ? ໃສ່ ປະຕູກໍໃສ່ ຢາກໃສ່ແນວໃດກໍໃສ່ ເອົາຕາມໃຈ. ແຕ່ເຈົ້າມັກບໍ່ແບບນີ້? ເຈົ້າມັກບໍ່? ແບບນີ້ລະມັກ ແຕ່ວ່າຈົ່ງ ຮະ? ເຈາະປະຕູ ໃສ່ບານປະຕູ ບານເຈາະແຕ່ກ່ອນໜ້ອຍ ແຕ່ກ່ອນບາງເຈາະ ໃສ່ບານປະຕູໃຫ້ລາວແດ່ເດີ. ຮະ? ແຕ່ວ່າບໍ່ເຈາະກໍໄດ້ ເຈາະກໍໄດ້ ຈັກລຳ ເຈາະກໍໄດ້ ບໍ່ເຈາະກໍໄດ້ ແຕ່ເຈົ້າຊິຮ້ອນເດ້. ອັນນີ້ຖາມເຈົ້າເບິ່ງ ວ່າແມ່ເຖົ້າໄທຫັ້ນ ລາວເປັນອັນນ່າ ລາວເປັນຝາແຖບ ມັນບໍ່ເປັນຫຍັງໃດ ຂອງເຈົ້ານີ້ ມັນທຶບ. ຢ້ານມັນຮ້ອນກໍເຈາະ. ເອົາວ່າຊັ້ນແຫຼະ ຄືວ່າຈົ່ງໄວ້ສອງຂ້າງນະ ຂ້າງນະເຈາະໃຫ້ລາວແດ່ເດີຊ່າງ. ພີ່ນ້ອງເອີຍ ກໍທາງອັນ ຊິເອົາສອງຂ້າງໃຫ້ເພິ່ນເນາະ ພີ່ນ້ອງເນາະ ເອົາສອງຂ້າງເນາະ. ໂດຍ. ແລະອັນບັນໄດຂ້າງໜຶ່ງ ອັນນີ້ນີ້ ຊິເຮັດບັນໄດໃຫ້ເດີ. ໂດຍ. ເປັນຈັ່ງໃດ ດີໃຈແລ້ວບໍ່ບາດນີ້? ດີໃຈ. ນ້ຳກໍໄດ້ ອີ່ຫຍັງກໍໄດ້ ໄປເບິ່ງນ້ຳອີກ. ໂອ້ໂທ້ ເຂົ້າສານກໍມາສົ່ງອີກບາດນີ້ເດີ. ນີ້ ດຽວຊິໃຫ້ເບິ່ງເຂົ້າສານອີກ. ນີ້ ນ້ຳກໍໄດ້ພີ່ນ້ອງເອີຍ. ໂອ້ ຄຶກຄັກຂະໜາດໃນເຮືອນເນາະ ມາພ້ອມດຽວກັນເລີຍ. ປາໂທ້ ໄປ ບາດນີ້ໄປຮັບເຂົ້າສານໄປ. ເຂົ້າສານນີ້ພີ່ນ້ອງເອີຍ. ນີ້ ນີ້ພີ່ນ້ອງເອີຍ ເຂົ້າສານກໍມາຮອດແລ້ວບາດນີ້. ເອົາ ສະບາຍດີ ສະບາຍດີ ສະບາຍດີລູກ. ສະບາຍດີເນາະ. ເປັນຫຍັງນະ? ມອບຕິບເຂົ້າໜີເລີຍ. ສະບາຍດີແລ້ວ ສະບາຍດີລູກ. ກິນເຂົ້າກັບຫຍັງນະ? ສະບາຍດີ. ຮະ? ກິນຕຽວ. ໂອ້ ເອົາ ສະບາຍດີແລ້ວ. ຕ້ອງນົບມືວ່າຊັ້ນນະ. ເອົາ ບາດນີ້ພີ່ນ້ອງເອີຍ ທາງບ່າວແກ້ວກໍເອົາມາຮອດແຫຼະ ເຂົ້າສານ. ອັນນີ້ສອງສອບເດີ 50 ກິໂລ ສອບໜຶ່ງພໍດີ 100 ໂລນີ້. ໃຫ້ຊ່າງຫາມຊ່ອຍ ພີ່ນ້ອງເອີຍ. ອັນນີ້ກໍເປັນຈຸດປະສົງຂອງທາງອັນເອື້ອຍຈັນຈາກຮົງກົງ ພີ່ນ້ອງເອີຍ. ເພິ່ນກໍເອັນດູເມດຕາສົງສານຄອບຄົວທາງເອື້ອຍບຸນມີ ພີ່ນ້ອງ. ນີ້ແຫຼະ ສະພາບການເປັນຢູ່ເພິ່ນກໍໄດ້ ພີ່ນ້ອງເນາະ. ກໍໃຫ້ຊ່າງເພິ່ນຫາມເຂົ້າຂຶ້ນໄປຊ່ອຍເພິ່ນ ພີ່ນ້ອງເອີຍ. ມາບໍ່ຮອດ ລົດຈັກເພເລີຍ ຊິຖິ້ມເຄິ່ງໜຶ່ງ. ມັນດັກ ສອບໜຶ່ງ 50 50 ໂລ. ອ້າວ ບາດນີ້ພີ່ນ້ອງເອີຍ ດຽວຫຼ້າກະຊິເລາະເບິ່ງທາງຊ່າງເພິ່ນເຮັດເຮືອນອີກໜ້ອຍໜຶ່ງ ແລ້ວກະຊິແນະນຳໃຫ້ເພິ່ນເຈາະວົງເຈາະບານປະຕູໃຫ້ເດີ. ໂດຍ. ແລ້ວກະໃສ່ວົງກົບ ເອົາໄມ້ນີ້ແຫຼະພີ່ນ້ອງເອີຍ ໃສ່ວົງກົບໃຫ້ຢູ່ນີ້ນີ້ເນາະ. ເຂົ້າສານກະ ໄດ້ລະສອງສອບ ລະວັງອັນ ຫາບ່ອນເອົາອັນນັ້ນເດີ ຜ້າຕັ້ງຂຶ້ນມາປົກໄວ້ດີເດີ ຝົນຕົກຈັກໜ້ອຍເດີ. ໂດຍ. ດີໃຈຢູ່ບໍ່ເຂົ້າສານ? ດີໃຈ. ຊິໄດ້ກິນເຂົ້າອີກແລ້ວເນາະ. ໂດຍ. ດີໃຈຢູ່ບໍ່ລູກ? ຮະ? ດີໃຈ. ເຈົ້າໄດ້ສາ ດີໃຈບໍ່? ດີໃຈ. ຊິໄດ້ກິນເຂົ້າແລ້ວເນາະ. ບາດນີ້ເດີ ກະຊິໃຫ້ຊຸມເຈົ້າຂອບບຸນຂອບຄຸນຜູ້ໃຫຍ່ເດີ. ນີ້ເຂົ້າສານນີ້ກະເປັນຂອງອັນເອື້ອຍຈັນເດີເນາະ ແລ້ວກະສ່ວນອັນເຈາະນ້ຳບາດານນະກະເປັນຂອງເອື້ອຍໜູຕິດເດີ ຈາກທາງຮົງກົງພີ່ນ້ອງເອີຍ. ເພິ່ນກະຝາກມາໃຫ້ວ່າລະ 10,000 ບາດພີ່ນ້ອງເອີຍ ເຈາະນ້ຳບາດານ ແລະຖ້າເຫຼືອເຈາະນ້ຳບາດານ ເຮົາກະຊິເອົາມາໃສ່ ອັນນ່າ ງົບເຮືອນນີ້ເດີ. ແຕ່ວ່າຂອງເອື້ອຍຈັນນະເພິ່ນຝາກມາ ອັນນ່າ 10,000 ແຕ່ວ່າຈຸດປະສົງຂອງເພິ່ນຫະ ເພິ່ນຊື້ເຂົ້າໃຫ້ເຈົ້າສອງສອບເດີ ແລະອີກ 10,000 ວາລາກະ ເພິ່ນວ່າໃຫ້ໄປຊ່ອຍຄົນທີ່ ອັນນ່າ ອະນາຖາ ຖ້າພົບພໍ້ ຫຼືວ່າ ອັນນ່າ ມັນບໍ່ພໍໃນເຮືອນເຈົ້ານີ້ ເຮົາກໍຊິຈົກໃສ່ເດີ ເງິນຂອງເພິ່ນເດີເນາະ. ແຕ່ວ່າງົບກະມີຫຼາຍທ່ານເນາະພີ່ນ້ອງເອີຍ ທີ່ວ່າຊ່ອຍມາ ໃນຂອງອັນເອື້ອຍບຸນມີນີ້ພີ່ນ້ອງເອີຍ ກໍຄືທາງເອື້ອຍຂວັນເນາະ ຈາກທາງອັນເຢຍລະມັນ ເພິ່ນກໍຝາກມາໃຫ້ 7,000 ບາດເນາະ ກໍຢູ່ໃນນີ້ແຫຼະເນາະ. ແຕ່ວ່າງົບຂອງອັນແມ່ຕູ້ນົງເດີ ຄຳບຸນເຮືອງ ເພິ່ນກໍຝາກມາ 200 ໂດລາເດີ ກໍ 4 ລ້ານ 4 ລ້ານກວ່າພີ່ນ້ອງເອີຍ. ກໍວາລາກໍຊິເອົາເປັນຄ່າສ້າງເດີ ງົບຂອງແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ ກໍພໍດີ ອັນນ່າ 200 ດອນເນາະ ເພິ່ນຝາກມາ ວາລາກໍຊິເຮັດເປັນງົບຄ່າສ້າງເນາະ. ແຕ່ວ່າໃນສ່ວນຂອງເງິນເອື້ອຍຂວັນເນາະ ຖ້າມັນບໍ່ພໍອີ່ຫຍັງເນາະ ເຮົາກະຊິເພີ່ມເຂົ້າໄປຢູ່ໃນນີ້ແຫຼະ ໃນເຮືອນໃນຊານເຈົ້າເດີ. ຖ້າວ່າມັນເຫຼືອ ວາລາກະຊິຊື້ເຄື່ອງເຮືອນເຄື່ອງຊານເນາະ ແນວຈຳເປັນເດີ ບ່ອນຢູ່ບ່ອນນອນເນາະ ເປັນຖ້ວຍເປັນບ່ວງ ຊື້ມາໃຫ້ເຈົ້າເດີ. ເອົາ ຖ້າເບິ່ງວ່າມັນຊິເຫຼືອບໍ່ ຖ້າມັນບໍ່ ເພາະວ່າເຮືອນນີ້ເຮົາກະ ອັນນ່າ ຊິເຮັດ ອັນ ເຂົາເອີ້ນວ່າຫຍັງວະ ເຮັດບັນດົງບັນໄດອີ່ຫຍັງອີກເດີ ຢ້ານມັນບໍ່ພໍ ເຮົາເບິ່ງກ່ອນເນາະ. ເອົາ ມື້ນີ້ກະຂອບບຸນຂອບຄຸນທາງອາຈານແດ່. ເອົາ ພີ່ນ້ອງເອີຍ ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ ເອື້ອຍຈານ ເອື້ອຍຈານ ຢູ່ທາງຮົງກົງ ທາງຮົງກົງ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ເນາະ. ສາທຸ ສາທຸ. ພີ່ນ້ອງເອີຍ ກະຄືມື້ນີ້ເນາະ ທາງວາລາກໍໄດ້ເຮັດຕາມຈຸດປະສົງຂອງທາງເອື້ອຍແລ້ວເນາະ ແລະເງິນໃນສ່ວນທີ່ເຫຼືອ ທາງວາລາກະຊິໄດ້ສອບຖາມເພິ່ນໃໝ່ອີກທີໜຶ່ງວ່າ ເຮັດຫຍັງຕໍ່ເນາະ ຫຼືວ່າທາງເພິ່ນກະ ທີ່ຈິງເພິ່ນກະຝາກເກັບໄວ້ນຳວາລານີ້ເນາະ ໃຫ້ໄປຊ່ວຍເຫຼືອຄົນທີ່ອະນາຖາ ເພິ່ນວ່າພົບພໍ້ຄົນທີ່ຍາກຈົນ ເພິ່ນກະໃຫ້ເອົາມາຊ່ວຍບັນເທົາທຸກເນາະ ຫຼືວ່າຊື້ເຂົ້າຊື້ນ້ຳໃຫ້ເນາະ. ທາງວາລາກະຕ້ອງຂອບບຸນຂອບຄຸນເນາະ ທາງເອື້ອຍຈັນຈາກທາງຮົງກົງ ພີ່ນ້ອງເອີຍ ເພິ່ນກະຝາກມາສົມທົບຊ່ວຍເຫຼືອວາລາມາຕະຫຼອດຄືກັນເນາະ ພີ່ນ້ອງເນາະ. ຄືມັນເບິດແຫຼະ ເພິ່ນກະຝາກມາໃຫ້ວ່າຊີ້ນາ ຄືວ່າເດືອນໜຶ່ງສອງເດືອນເນາະ ທາງເພິ່ນກະມີຈິດໃຈດີ ແລະເມດຕາເນາະ ພີ່ນ້ອງເນາະ. ເອົ້າ ວາລາກະຊິໄດ້ຈ່າຍຄ່າໂດຍສານເຂົາອີກເດີ ເຂົາກໍມາບັກໄກໄດ໋ນີ້. ຕະກີ້ຈ້າງເພິ່ນມັນກໍບໍ່ໄກແດ່ 10 ກວ່າກິໂລກໍ 300,000 ກວ່າເນາະ ແຕ່ບັດນີ້ມັນໄກແດ່ ວາລາກໍຊິໃຫ້ເພິ່ນ 400,000 ເນາະ ເພິ່ນກໍເພື່ອຊິມາຮອດນີ້ຕັ້ງແຕ່ເຊົ້າໆນີ້ເນາະ ຕອນນີ້ກໍຈົນ 10 ໂມງ ອອກມາອັນ 7 ໂມງ 7 ໂມງກວ່າໆ 8 ໂມງ 10 ໂມງເນາະ. ເອົາ ໂອເຄ ພີ່ນ້ອງເອີຍ ວາລາກໍຊິໄດ້ມອບໃຫ້ທາງອັນລົດໂດຍສານເນາະ. ໂອເຄ ພີ່ນ້ອງເອີຍ ກໍຊິໃຫ້ຄ່າໂດຍສານ ໄກບໍ່? ໂດຍ. ໄກຫຼາຍເນາະ. ແມ່ນ ບໍ່ເຄີຍໄປ ທາງກໍຍາກນຳແດ່. ອໍ ທາງຍາກເນາະ. ໂດຍ. ໃຫ້ 400,000 ເດີ. ໂດຍ. ມາຫັ້ນໃຫ້ໄປລະ 50 ຍັງເຫຼືອ 350,000 ເດີ. ໂດຍ ເອົາ ອັນນີ້ກໍເປັນ ຕ້ອງຈ້າງຄົນອອກໄປເອົາ ພີ່ນ້ອງ ເພາະວ່າເຂົ້າເພິ່ນກໍເບິດກິນແລ້ວນະ. ໂດຍ. ເອົາ ກໍມີແຕ່ວ່າໃຫ້ຊຸມເຈົ້າກັບຊະ ມັນເດີນທາງໄກ ວາລາຍັງຊິຢູ່. ໂອເຄ ອອກໄປກ່ອນໂລດ. ໂອເຄ ເດີນທາງປອດໄພ. ເອົາ ໂດຍ ໂອເຄເນາະ. ພີ່ນ້ອງເອີຍ ນີ້ທາງຊ່າງເພິ່ນກໍເຮັດ ທາງວາລາກໍມາແນະນຳໃຫ້ເພິ່ນເຮັດປ່ອງຢ້ຽມເນາະ ແຕ່ວ່າທາງຂຶ້ນຊິຢູ່ທາງນີ້ ພີ່ນ້ອງເອີຍ. ອັນນ່າ ເຮັດຊານບັນໄດ ເກາະຊານບັນໄດອອກມາໃຫ້ເພິ່ນເດີ ເກາະຊານບັນໄດອອກມາແບບນີ້ເນາະ ເປີດປະຕູເຂົ້າໄປແບບຊີ້ເນາະ. ທາງຊ່າງເພິ່ນກໍ ອັນ ຊິເຮັດຕາມບໍ່ຫຼ້າສັ່ງເນາະ ແຕ່ວ່າໂຕນີ້ທີ່ຈິງແຫຼະມັນນ້ອຍ ເພິ່ນກໍບໍ່ຢາກອັນນະ ພີ່ນ້ອງເອີຍ ບໍ່ຢາກອັນນະປານໃດນີ້ ບໍ່ຢາກເປີດປານໃດທາງເຈົ້າຂອງເພິ່ນ ເພາະວ່າເຮືອນນ້ອຍໆນີ້ມັນຊິເປັນແບບລັກສະນະນີ້ເນາະ ພີ່ນ້ອງເນາະ. ນີ້ ນີ້ ພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະ. ທາງລົດເຈາະນ້ຳບາດານກະເຈາະໄປເລື້ອຍໆ ພີ່ນ້ອງເອີຍ ແຕ່ວ່າທາງລົດຂົນນ້ຳກະຂົນມາເລື້ອຍໆຢູ່ ພີ່ນ້ອງ ໃຊ້ນ້ຳຫຼາຍຢູ່ ພີ່ນ້ອງເອີຍ ເນາະ. ນີ້ພີ່ນ້ອງເອີຍ ກະຊິໃຫ້ເຂົາເຈາະປ່ອງຢ້ຽມໃຫ້ເພິ່ນຢູ່ແບບນີ້ແຫຼະ ແລ້ວກະແປ້ນນີ້ພີ່ນ້ອງເອີຍ ຖ້າມັນບໍ່ພໍ ບໍ່ຫຼ້າກະຊິໄດ້ສັ່ງມາໃຫ້ເພິ່ນໃໝ່ອີກທີໜຶ່ງ ພີ່ນ້ອງເອີຍເນາະ. ລອງເບິ່ງເນາະ ແຕ່ວ່າເຂົາແອ້ມກະໂອເຄຢູ່ ພີ່ນ້ອງເອີຍ ແອ້ມງາມຢູ່ ພີ່ນ້ອງເອີຍເນາະ. ນີ້ ທາງອັນສາວບຸນມີກະຊິໄດ້ເຮືອນຊານຈົບເຈືອເນາະ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ທາງບໍ່ຫຼ້າກະຊິໄດ້ຈົບຄລິບນີ້ກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍເນາະ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ແລະ ທາງບໍ່ຫຼ້າຊິໄດ້ຈ່າຍຄ່ານ້ຳບາດານ ແລ້ວກະຊິໄດ້ຈ່າຍຄ່າຂົນສົ່ງນ້ຳບາດານເຂົາອີກຄລິບຕໍ່ໄປ ພີ່ນ້ອງເອີຍ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ພົບພໍ້ກັນໃໝ່ ບາຍບາຍ.